ທ່ານລັດຖະມົນຕີກະຊວງການຕ່າງປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທາງເອກອັກຄະລັດຖະທູດຕຸລະກີ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນມື້ວັນທີ 10 ກຸມພາ 2026 ນີ້ ທີ່ກະຊວງການຕ່າງປະເທດ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ໂອຢາ ຢາຊາ ເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງສາທາລະນະລັດຕຸລະກີປະຈຳລາວ. ທ່ານລັດຖະມົນຕີ ທອງສະຫວັນ ພົມວິຫານ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ສະແດງຄວາມຊົມເຊີຍຕໍ່ທ່ານນາງ ໂອຢາ ຢາຊາ ທີ່ໄດ້ຮັບການແຕ່ງຕັ້ງໃຫ້ມາດຳລົງຕຳແໜ່ງເປັນເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງສາທາລະນະລັດຕຸລະກີປະຈຳລາວ, ພ້ອມທັງໄດ້ສະແດງຄວາມເຊື່ອໝັ້ນວ່າ ທ່ານເອກອັກຄະລັດຖະທູດຈະສືບຕໍ່ໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດໃຫ້ໄດ້ຮັບການພັດທະນາຍິ່ງໆຂຶ້ນ ເພື່ອນຳເອົາຜົນປະໂຫຍດມາສູ່ປະຊາຊົນຂອງທັງສອງປະເທດ. ສອງຝ່າຍຍັງໄດ້ຕີລາຄາສູງຕໍ່ກັບການພົວພັນ ແລະ ການຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດຕຸລະກີ ທີ່ໄດ້ຮັບການເສີມຂະຫຍາຍເປັນກ້າວໆມາ, ນັບຕັ້ງແຕ່ໄດ້ມີການສ້າງຕັ້ງສາຍພົວພັນການທູດນຳກັນ ໃນວັນທີ 26 ເດືອນມິຖຸນາ ຂອງປີ 1958 ເປັນຕົ້ນມາ, ບົນພື້ນຖານການໄວ້ເນື້ອເຊື່ອໃຈ, ເຄົາລົບ ແລະ ສະໜັບສະໜູນເຊິ່ງກັນແລະກັນ ໃນຂອບສອງຝ່າຍ ແລະ ຫຼາຍຝ່າຍ, ລວມທັງໃນເວທີພາກພື້ນ ແລະ ສາກົນ. ສອງຝ່າຍຍັງໄດ້ເຫັນດີທີ່ຈະສືບຕໍ່ໃນການຊຸກຍູ້ສົ່ງເສີມການແລກປ່ຽນການຢ້ຽມຢາມຂອງທາງຄະນະຜູ້ແທນຂັ້ນສູງຂອງທັງສອງປະເທດໃຫ້ຫຼາຍຂຶ້ນຕື່ມອີກ, ສືບຕໍ່ໃນການເພີ່ມທະວີການຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ ໃນຂະແໜງການທີ່ທັງສອງຝ່າຍນັ້ນມີທ່າແຮງ ແລະ ມີການຮ່ວມມືກັນໃນການພັດທະນາໃນຂະແໜງການຕ່າງໆ, ລວມໄປເຖິງການສົ່ງເສີມການທ່ອງທ່ຽວ, ການໄປມາຫາສູ່ກັນລະຫວ່າງປະຊາຊົນຂອງທັງສອງຊາດ ລາວ ແລະ ຕຸລະກີ ໃຫ້ນັບມື້ນັບຫຼາຍຂຶ້ນ. ສ່ວນທາງດ້ານທ່ານນາງ ໂອຢາ ຢາຊາ ກໍໄດ້ສະແດງຄວາມຂອບໃຈຕໍ່ກັບທາງທ່ານລັດຖະມົນຕີທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນໃນຄັ້ງນີ້, ພ້ອມທັງສະແດງຄວາມຍິນດີທີ່ຈະສືບຕໍ່ໃນການເຮັດວຽກຮ່ວມກັນກັບທາງຝ່າຍລາວຢ່າງໃກ້ຊິດ, ເພື່ອປະກອບສ່ວນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສອງປະເທດໃຫ້ແຕກດອກອອກຜົນຍິ່ງໆຂຶ້ນໃນອະນາຄົດ.